ຜູ້ໃດເຂົ້າທາງໃດກໍໄດ້. ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ໄດ້ຍິນສຽງແລ້ວເນາະ? ໂອເຄບໍ່? ມື້ວານນີ້ສຽງບໍ່ໄດ້ເລັ່ງຂຶ້ນເນາະ. ສະບາຍດີເບິດທຸກທ່ານທີ່ໄດ້ຢູ່ໃນໜ້າຈໍເນາະ ທັງເຟສບຸກ ແລະກະທັງຢູທູບ ໄລຟ໌ສົດໄປພ້ອມກັນເນາະມື້ນີ້. ແລ້ວໄດ້ຍິນສຽງຊັດເຈນບໍ່? ສະບາຍດີທ່ານສົມຊາຍທາງເຟສບຸກ ແລະກະພີ່ນ້ອງທາງຢູທູບເນາະ. ຜູ້ໃດເຂົ້າຍາກທາງອັນຢູທູບຫັ້ນນະ ທີ່ຢູ່ເມືອງລາວ ເຮົາບໍ່ມີເງິນວ່າຊັ້ນ ໄປໃຊ້ເຟສບຸກ ໃຊ້ຢູທູບນີ້ມັນເປືອງ ແລ້ວກໍມາຟັງທາງຢູທູບເອົາ ທາງເຟສບຸກເອົາວ່າຊັ້ນໄປ ກໍດີ ເຂົ້າມາຈູມາຈອດເພື່ອຈະໄດ້ຍິນຂ່າວຄາວຕ່າງໆ. ປະເດັນຂອງພວກເຮົາໃນມື້ນີ້ເນາະ ກໍມີວ່າ ອີຣານໝົດທາງໄປແລ້ວ ມີແຕ່ຍອມຈຳນົນເທົ່ານັ້ນແຫຼະ ຢ່າງດຽວນັ້ນແຫຼະ. ອາເມລິກາໃຊ້ອາວຸດ GBU 72 5,000 ປອນຢ່າງໜ້ອຍ ນ້ຳໜັກຟາດລົງໄປ. ມື້ນີ້ກ່ອນເຂົ້າ ອັນນີ້ກໍຂໍຮ້ອງເພງຊາດຊະກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຄືນຜູ້ກູເອົາບັນເທົາສູ່ກັນ. ຂອບໃຈເດີພີ່ນ້ອງເດີ. ສະບາຍດີທາງເຟສບຸກເນາະ ທັງທ່ານສົມຊາຍ ທັງທ່ານເກີມເນາະ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ຖ້າພີ່ນ້ອງເຮົາເຂົ້າທາງເຟສບຸກໄດ້ ກໍເຂົ້າທາງຢູທູບໄດ້ກໍດີເດີ ທັງພີ່ນ້ອງທາງອາເມລິກາເຂົ້າທັງສອງຢ່າງເດີ. ຖ້າພີ່ນ້ອງຢູ່ລາວຫັ້ນເຂົ້າທາງເຟສບຸກກໍດີ ເພາະວ່າເຮົາອາດຈະ ມັນກິນເງິນຫຼາຍອັນນະ ມັນກິນເງິນຫຼາຍອັນຢູທູບເນາະ. ສະບາຍດີນອນຈອນ ເພິ່ນວ່າ ໂອ້ ຂອບໃຈເດີ ເພິ່ນວ່າ Great song, patriotic, never heard, never heard this before ເພິ່ນວ່າ. ຂອບໃຈຫຼາຍໆເດີທ່ານນອມຈອນເດີ. ສະບາຍດີຈອນ ສະບາຍດີເບິດທຸກທ່ານທຸກຄົນເນາະ. ມື້ນີ້ປະເດັນຂອງເຮົາກໍມາເວົ້າອີຣານ ແຕ່ກ່ອນຈະໄປຫາອີຣານຫັ້ນນະ ເຮົາຈະມາເວົ້າເລື່ອງ ສປປ ລາວ ກ່ອນ. ມີເດັກນ້ອຍລາວໄປຂ້າແຟນໂຕເອງຕາຍ ເປັນເລື່ອງໜ້າເສົ້າພີ່ນ້ອງ. ຊີວິດຫັ້ນນາ ເປັນຫຍັງບໍ່ເອົາໄວ້ເຮັດກູ້ຊາດ ເອົາໄວ້ເຮັດບ້ານເຮັດເມືອງເນາະ? ໄປເຮັດຫຍັງແນວມັນບໍ່ດີ ລູກເອີຍ ຫຼານເອີຍ. ບໍ່ມັກບໍ່ຮັກກໍປ່ອຍກັນໄປ ປະກັນໄປ ມາຕັ້ງເຮັດວຽກເພື່ອຊາດຊະດີກ່ອນ ດີກວ່າຊິໄປນອນຢູ່ໃນຄຸກ ດີກວ່າຊິໄປຂ້າກັນເນາະ. ຕາຍກໍໃຫ້ມີຄຸນຄ່າ ຕາຍກໍໃຫ້ມີປະໂຫຍດນີ້ດູ. ສະບາຍດີເດີ. ເອົາ ຝາກໄປເຖິງພີ່ນ້ອງເມືອງລາວ ທີ່ເພິ່ນມາເວົ້າມາວ່າໃສ່ພວກເຮົາຫັ້ນນະ ພວກເພິ່ນໄປປົກປ້ອງຜະເດັດການທີ່ເຂົາຂາຍຊາດ ຂາຍບ້ານ ຂາຍເມືອງ ທີ່ເຂົາທຳລາຍແຜ່ນດິນ ທີ່ເຂົາ ເອົ້າ ກອບໂກຍໂກງກິນວ່າຊັ້ນໄປ. ໃຫ້ຄິດເບິ່ງ ຫວຽດນາມມັນເຮັດຫຍັງໃຫ້ເຮົາ? ມັນເອົາຫຍັງມາຊ່ອຍເຮົາແດ່? ຈີນມັນເອົາຫຍັງມາຊ່ອຍເຮົາແດ່? ຄັນວ່າມັນມາເອົາເມຍກໍມີແຕ່ເຕະແຕ່ຕີ. ຄັນວ່າມັນມາໃນປະເທດລາວ ມັນກໍມີແຕ່ມາເອົາຊັບສົມບັດເຮົາ. ແລະຄົນລາວນຳກັນນີ້ ເປັນຫຍັງບໍ່ຮັກກັນ? ເປັນຫຍັງບໍ່ຮັກກັນນະພີ່ນ້ອງ? ສະບາຍດີບົວລອຍ ສະບາຍດີສີພອງ ເປັນຫຍັງບໍ່ຮັກກັນ? ສະບາຍດີວັນ. ຖ້າເຮົາຮັກກັນນີ້ມັນຊິບໍ່ດີບໍພີ່ນ້ອງ? ຖາມວ່າມັນຊິບໍ່ດີບໍ? ຂ້າພະເຈົ້າວ່າມັນຊິດີເດ້ ຄັນຮັກກັນນີ້ນະ. ຄົນລາວຈະໄດ້ໃຊ້ປະໂຫຍດອີ່ຫຍັງກໍໄດ້ ເຫັນບໍ່? ປະໂຫຍດມັນຈະເປັນຂອງລາວ. ສະບາຍດີຄຳ. ດັ່ງນັ້ນພີ່ນ້ອງ ຄົນລາວເປັນຫຍັງບໍ່ແບ່ງກັນ? ອຳນາດ ຈະເຫັນແກ່ແຕ່ໂຕເອງຫັ້ນນະ ຄືນາຍທອງລຸນນີ້ ຈະນັ່ງຢູ່ຫັ້ນ. ປະເທດເຂົາຈະເລີນ ເຂົາບໍ່ໄດ້ນັ່ງຜູ້ດຽວເດ້. ເຂົາເຮັດ 4 ປີບໍ່ສຳເລັດ 8 ປີບໍ່ສຳເລັດ ເຂົາເຊົາໂລດເດ້. ສະບາຍດີທ່ານວຽງໄຊ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ສະບາຍດີທ່ານວະສັນເນາະ ສະບາຍດີທ່ານຈອນເນາະ. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງ ຖ້າເຮົາແບ່ງປັນສັນອຳນາດກັນ ຢູ່ຮ່ວມກັນ ໃຊ້ສະຕິປັນຍາຫົວຄິດແບ່ງປັນກັນ ເພື່ອໃຫ້ເປັນລະບອບປະຊາທິປະໄຕ ເພື່ອໃຫ້ມີສິດທິເສລີພາບ ເພື່ອໃຫ້ມີກົດໝາຍປົກຄອງເບິດທຸກຄົນ ໃຫ້ຄົນລາວຖືກຄຸ້ມຄອງປົກປ້ອງ ບໍ່ແມ່ນເຮັດເພື່ອມາປົກປ້ອງອຳນາດ ແລະ ທຳລາຍປະຊາຊົນ ທຳລາຍຊາດ ທຳລາຍແຜ່ນດິນ. ອັນນີ້ຂໍຝາກໄວ້. ແຕ່ວ່າແນວໃດກໍຕາມດອກພີ່ນ້ອງ ເຮົາມີຄວາມຫວັງແລ້ວ. ຫຼັງຈາກອີຣານ ຫຼັງຈາກຄິວບາໄປແລ້ວ ມັນຈະເປັນທີ່ຂອງພວກອາຊຽນບາດນີ້. ອາຊຽນນີ້ເພິ່ນວ່າ ບູຮານເວົ້າວ່າ ມັນຊິໂປ້ນບາດຫຼ້າໝາກແຕງຊ້າງໜ່ວຍປາຍເດີ ແລະກະຫີນຢູ່ນ້ຳຊິພູຂຶ້ນດັ່ງສະໂນ. ຜູ້ໃດແປໄດ້ ຫີນຢູ່ນ້ຳຊິພູຂຶ້ນດັ່ງສະໂນ? ຫຶ? ມີໃຜແປໄດ້ບໍ່? ໂທດ ຫີນຢູ່ນ້ຳ ໝາຍຄວາມວ່າຫີນນັ້ນແມ່ນໃຈໜັກແໜ້ນ. ຫຼັງຈາກໃຈໜັກແໜ້ນໄປໄລຍະໜຶ່ງແລ້ວ ມາຮອດເວລາບ້ານເມືອງເຖິງເວລາ ຄົນເຫຼົ່ານັ້ນຈະປາກົດໂຕຂຶ້ນ. ຫີນຢູ່ນ້ຳຊິພູຂຶ້ນດັ່ງສະໂນ ພີ່ນ້ອງ. ຄົນເຫຼົ່ານັ້ນຈະປາກົດໂຕຂຶ້ນ. ສະບາຍດີນ້ອງລັດດາວອນ ແລະ ດາວຈິກ ແລະກະສຳລານເນາະ. ຫີນຢູ່ນ້ຳຊິພູຂຶ້ນດັ່ງສະໂນ. ຄົນທີ່ໜັກແໜ້ນນັ້ນຈະປາກົດໂຕ. ໝາຍຄວາມວ່າປາກົດຕົວແມ່ນເຖິງເວລາ ຈະເປັນລາວນອກທີ່ຕຽມໂຕເປັນທະຫານ, ຕຽມໂຕກອງທັບ, ຕຽມໂຕຕໍ່ສູ້ ຄືຂ້າພະເຈົ້າຕຽມເພງນີ້ນະ. ມີນັກຮົບກຳລັງປະກອບໂຕກັນທົ່ວໂລກ, ທົ່ວປະເທດລາວ, ໃນໃຈແຕ່ລະຄົນຕຽມໂຕເປັນນັກຮົບເບິດ. ເປັນນັກຮົບທີ່ຈະໂຄ່ນລົ້ມຜະເດັດການ, ທີ່ຈະຮົບກັບຜະເດັດການ, ພີ່ນ້ອງ. ຕຽມໂຕກັນໄວ້ເປັນທະຫານພະລາຊາ. ຜູ້ໃດພ້ອມທີ່ເປັນທະຫານພະລາຊາ, ພະເຈົ້າຟ້າງຸ່ມລ້ານຊ້າງຮົ່ມຂາວ, ເປັນທະຫານພະເຈົ້າຟ້າງຸ່ມ, ຊ່ອຍກັບສະເດັດເຈົ້າສຸລິວົງສະຫວ່າງ, ຊ່ອຍກັບພີ່ນ້ອງລາວຢູ່ໃນອາເມລິກາ ຜິດເບິດ ແລະ ຢູ່ໃນທົ່ວໂລກ, ໃນອາເມລິກາ, ໃນຝຣັ່ງເສດ, ໃນການາດາ, ໃນອົດສະຕຣາລີຍ, ໃນເຢຍລະມັນ, ໃນອັງກິດ. ເປັນໃຈ ເອົາໃຈເຮົາເປັນນັກຮົບ. ພວກນີ້ແມ່ນຫີນນັກໝື່ນ. ຜ່ານມານັ້ນເປັນຫີນຢູ່ນ້ຳ, ຈົມຢູ່ນ້ຳ. ແຕ່ເວລາມັນມາຮອດແລ້ວ ພູຂຶ້ນດັ່ງສະໂນ, ປາກົດເຫັນໂຕເບິດ. ພົ້ນຂຶ້ນມາ. ຄຳວ່າພູຂຶ້ນກໍໝາຍພົ້ນຂຶ້ນມາ ໃຫ້ພີ່ນ້ອງເຮົາເຫັນ ມີນ້ຳໜັກ, ມີຄວາມໜ້າເຊື່ອຖື. ດັ່ງນັ້ນວັນກອງທັບປີນີ້ ຂ້າພະເຈົ້າໄດ້ແຕ່ງເພງເປັນກຳລັງໃຈໃຫ້ພີ່ນ້ອງກອງທັບ. ກອງທັບ ທຸກຄົນເປັນກອງທັບ. ແມ່ນບໍ່? Tout le monde, everyone ເປັນ fighter ເປັນ army. Tout le monde ເປັນ commandant ເປັນທະຫານ, ເປັນ soldat ເປັນ patriotic ເປັນນັກຮົບ. ນີ້ແຫຼະ ແມ່ນບໍ່ທ່ານສົມຊາຍ? ຕຽມກັນເບິດ, ເບິດທຸກຄົນເປັນທະຫານ. ແມ່ນໃຈຂອງເຮົາເປັນທະຫານ. ໃຈຂອງເຮົາມັນຮົບ. ລຸງແຕ່ງເພງຂຶ້ນມາເພື່ອໃຫ້ກຳລັງໃຈພວກທ່ານ, ມອບໃຫ້ທຸກຄົນ ໃຫ້ມີກຳລັງໃຈ. ເຂົ້າລາຍການຂ້າພະເຈົ້າເປີດທະຫານໂລດ, ເພາະວ່າຄັນບໍ່ຮົບບໍ່ໄດ້. ຮ້ອງແລ້ວທ່ອນເອີຍ, ຮ້ອງແລ້ວເດີ. ດັ່ງນັ້ນ ຄັນບໍ່ຮົບບໍ່ໄດ້, ຕ້ອງຮົບ, ຕ້ອງສູ້. ຢູ່ລາວຢູ່ໃສກໍແລ້ວແຕ່ ພ້ອມເປັນນັກຮົບ. ເຂົາຢ້ານພວກເຮົາ. ລັດຖະບານລາວແດງຢ້ານແລ້ວເດ, ຢ້ານແຮງແລ້ວເດນີ້. ນອນບໍ່ຫຼັບ, ກິນບໍ່ໄດ້, ຢູ່ບໍ່ເປັນແລ້ວ. ຂວັນເສຍແລ້ວພີ່ນ້ອງ, ເສຍຫົວແລ້ວພີ່ນ້ອງເອີຍ. ບັກທອງລຸນເສຍຫົວແລ້ວ. ມັນໄປບໍ່ລອດດອກ. ໃຫ້ມັນເອົາ. ມັນຊິຕົວະຊິຕົ້ມ, ມັນຊິຂົ່ມເຫງປະຊາຊົນ, ມັນຊິວ່າວັນນັ້ນຊິຈະເລີນ, ວັນນີ້ຊິຈະເລີນ, ວັນນັ້ນຊີວິດທຸກວິດຍາກ, ມັນເວົ້າ. ໃຫ້ມັນເວົ້າໄປໂລດ. ເຮົາບໍ່ສົນພີ່ນ້ອງ, ເຮົາບໍ່ສົນ. ເຮົາສົນໃຈແຕ່ວ່າມື້ໃດເຮົາຈະໄດ້ເສລີພາບ, ມື້ໃດເຮົາຈະໄດ້ປະຊາທິປະໄຕພີ່ນ້ອງ. ອັນນີ້ແຫຼະ ໃຫ້ພີ່ນ້ອງຕັ້ງໃຈ, ໃຫ້ພີ່ນ້ອງປະຕິບັດຈິດໃຈໃຫ້ມັນເຂັ້ມແຂງ, ພ້ອມຮົບສະເໝີ, ພ້ອມຮ່ວມໄມ້ຮ່ວມມື. ແລ້ວອີກ 3 ວັນ ຈະມີການພົບປະກັນກັບເຈົ້າຟ້າຊາຍສຸລິວົງສະຫວ່າງ, ສະເດັດເຈົ້າຟ້າຊາຍສຸລິວົງສະຫວ່າງ ພ້ອມດ້ວຍຄະນະ. ພີ່ນ້ອງທາງອົດສະຕຣາລີ ກໍໃຫ້ໄປສົມທົບ ປຸກລະດົມໄປໃຫ້ມືດຟ້າມົວດິນເດີພີ່ນ້ອງເດີ. ຫຼາຍພັນຄົນ, ຫຼາຍໝື່ນຄົນ, ຫຼາຍແສນຄົນ, ໄປໃຫ້ເພິ່ນງຶດເຮົາດູ, ໄປໃຫ້ເພິ່ນເຫັນນ້ຳໃຈເຮົາເບິ່ງດູ. ເສຍສະຫຼະກັນເທື່ອດຽວບໍ່ໄດ້ບໍ? ເສຍສະຫຼະເທື່ອດຽວບໍ່ໄດ້ບໍ? ບໍ່ຕ້ອງຢ້ານດອກ ໂຕຫຼົກໂຕເຫຼີມຫັ້ນເດີ. ອາເມລິກາພໍ່ຂອງມັນມາແລ້ວ. ພະຍາອິນຊີເລັກບິນມາແລ້ວ, ໂຕເຫຼີມກໍຫົວເຢັນ. ບໍ່ກ່ຽວ, ອາເມລິກາແກ້ຄືນໂລດຄັນດື້ນະ. ບໍ່ຕ້ອງຢ້ານ. ພວກເຮົາບໍ່ຕ້ອງຢ້ານອີກແລ້ວ, ຂະໜາດອີຣານໃຫຍ່ກວ່າແກວອີກ ຍັງບໍ່ຢູ່ພີ່ນ້ອງ. ອາວຸດມີທັງທຸກຊະນິດ, ອາເມລິກາກໍບໍ່ໄດ້ສົນບໍ່ໄດ້ຢ້ານ. ໃຫ້ພີ່ນ້ອງເບິ່ງຫັ້ນແຫຼະກໍແລ້ວກັນ. ດັ່ງນັ້ນລອບເອເຊຍນີ້ມາແນ່ໆ. ດັ່ງນັ້ນເພິ່ນວ່າຫີນຢູ່ນ້ຳ ພູຂຶ້ນດັ່ງສະໂນນັ້ນ ແມ່ນຄົນໃຈໜັກແໜ້ນ, ແມ່ນຄົນໃຈເຂັ້ມແຂງທີ່ຈະປາກົດຕົວ. ຄັນປາກົດຕົວຂຶ້ນມາແລ້ວ ເປັນຄົນຮັກຊາດ, ເປັນຄົນມີຄຸນສົມບັດ, ເປັນຄົນທີ່ຕໍ່ສູ້, ເປັນຄົນທີ່ເປັນ leadership ເປັນຜູ້ນຳ. ເຂົາຮ້ອງວ່າພວກເປັນຫີນນັກໝື່ນ ຈະຂຶ້ນມາປົກປ້ອງແຜ່ນດິນ, ຈະຂຶ້ນມາກອບກູ້ແຜ່ນດິນ. ຈະຢູ່ໃສກໍຕາມ, ໂຕນ້ອຍໂຕໃຫຍ່ບໍ່ກ່ຽວ, ເປັນຍິງເປັນຊາຍບໍ່ກ່ຽວ, ໝາຍຄວາມວ່າຄົນເຫຼົ່ານັ້ນເປັນທະຫານ, ເປັນນັກລົບເບິດ, ນັກລົບທົ່ວແຜ່ນດິນ, ມືດຟ້າມົວດິນ. ນີ້ແຫຼະ ສະບາຍດີພົນກິລາ. ດັ່ງນັ້ນມືດຟ້າມົວດິນ ເປັນຫົວໃຈຂອງພະອົງ, ເປັນຫົວໃຈຂອງລູກຫຼານພະເຈົ້າຟ້າງຸ່ມ, ພະທຳມິກະລາດ, ພະຍານາກນ້ອຍນາໂຄ, ພະຍານາຄີ, ພະຍາໃຫຍ່ນາໂຄ, ພະຍາແຖນ, ພະຍາພົມ, ພະຍາຍົມມະລາດ ຈະລົງມາ. ພະຍາອິນຊີເລັກສີທອງຈະບິນມາ, ມາສັງເກດການ, ມາເບິ່ງ ຄົນຊົ່ວແມ່ນຜູ້ໃດ, ຄົນດີແມ່ນຜູ້ໃດ. ດັ່ງນັ້ນພວກເຮົາຕ້ອງຄັດກອງກັນຕັ້ງແຕ່ດຽວນີ້. ຕັ້ງແຕ່ດຽວນີ້ ຄົນເປັນອ້າຍກໍວ່າອ້າຍ, ຄົນເປັນນ້ອງກໍເປັນນ້ອງ, ຄົນເປັນເຈົ້າກໍວ່າເປັນເຈົ້າ, ຄົນເປັນພໍ່ກໍວ່າເປັນພໍ່, ຄົນເປັນແມ່ກໍວ່າເປັນແມ່, ຄົນເປັນປ້າເປັນລຸງກໍເປັນປ້າເປັນລຸງ. ບໍ່ເຮັດຄືພວກໂຈນອີກ. ໂຈນສອນກັນມາໄດ້ 50 ປີ ບໍ່ມີຫຍັງ. ນີ້ແຫຼະ. ດັ່ງນັ້ນໃຫ້ພວກເຮົາມີນ້ຳຈິດນ້ຳໃຈເສຍສະຫຼະ, ຕ້ອງເສຍສະຫຼະອີ່ຫຼີພີ່ນ້ອງ. ຂ້າພະເຈົ້ານີ້ໄດ້ອຸທິດຕົນແລ້ວ. ທັງເວັນທັງຄືນຕ້ອງຄິດຕ້ອງແຕ່ງ, ເວລາເວົ້າໄປແລ້ວກໍຕ້ອງເຮັດ, ແຕ່ງເພງອອກມາສະໜັບສະໜູນ. ນັ້ນແຫຼະ ນັ້ນແຫຼະ ແມ່ນ ຂອບໃຈດອນຈິກ. ແຕ່ງເພງອອກມາສະໜັບສະໜູນກອງທັບ, ແຕ່ງເພງອອກມາສະໜັບສະໜູນກຳລັງໃຈຂອງທຸກຄົນ. ພວກທ່ານເປັນນັກລົບພີ່ນ້ອງ. ເປັນນັກລົບຫຍັງ? ທັງນັກລົບຢູ່ໄຊເບີ, ນັກລົບຈິດຕະວິທະຍາ, ນັກລົບປະຈັນບານ. ເຮົາບໍ່ຫວັ່ນໄຫວ. ເຮົາຕ້ອງເຂົ້າໃຈວ່າ ເຮົາບໍ່ໄປເປັນລູກນ້ອງໂຈນ. ດັ່ງທີ່ວ່າ ຄົນເກີດມານະ ເຮົາຈະໄປປົກປ້ອງຜົນປະໂຫຍດແກວ. ເຮົາເປັນໃຜ? ເຮົາເປັນໃຜ? ເຮົາເປັນຫຍັງຈັ່ງຊິໄປປົກປ້ອງພວກທີ່ທຳລາຍຊາດ? ແລະເປັນຫຍັງເຮົາຊິໄປໄລ່ດ່າຄົນທີ່ວ່າເຂົາທັກທ້ວງພວກໂຈນ? ມັນຢູ່ຜິດທີ່ ຢູ່ຜິດທາງ, ເຂົ້າຜິດຂ້າງ. ຂ້າພະເຈົ້າມາເຫັນຄົນໄປຕໍ່ຕ້ານຜູ້ທີ່ມາຮຽກຮ້ອງເພື່ອປະຊາທິປະໄຕ, ຮຽກຮ້ອງເພື່ອບ້ານເພື່ອເມືອງ ແລະບໍ່ນອນບໍ່ຕື່ນບໍ? ຍັງນອນບໍ່ຕື່ນບໍ? ເຮັດຫຍັງຢູ່ຈັ່ງນອນບໍ່ຕື່ນ? ເຮັດຫຍັງຈັ່ງບໍ່ເຂົ້າໃຈ? ເຮົາກໍຍັງໃຫ້ໂອກາດຢູ່, ໃຫ້ໂອກາດປ່ຽນໃຈ, ໃຫ້ໂອກາດແກ້ໄຂ. ຢ່າລືມເດ້ ບູຮານເພິ່ນວ່າ ນ້ຳບົກມົດຊິກິນປາ, ນ້ຳມາກມາປາຊິກິນມົດ. ທີພະທີຈົວ ບາງຄົນບູຮານເວົ້າ. ບູຮານວ່າທີພະທີຈົວໃດ໋. ສະບາຍດີພີ່ນ້ອງຄົນໄທຄົນອີສານກັນທັງໝົດເດີພີ່ນ້ອງເດີ ມື້ນີ້ນະ.